ບາຍດີຈ້າປ້າລຸງ ເບິດສູ່ທຸກຄົນເດີຈ້າ. ອັນນີ້ກໍໝາກໝີ່ມັນສຸກແລ້ວຈົນແຕກເລີຍ ໂຕນີ້ສຸກສາມໝາກ. ອັນນັ້ນໂຕໝາກທີສີ່ ອີ່ແມ່ລາວກໍນັ່ງແກະຢູ່. ແກະໃສ່ຕູ້ເຢັນໄວ້ພີ່ນ້ອງເອີຍ ມັນສຸກ. ໃສ່ແລ້ວກໍລ້າງ ແລ້ວກໍໃສ່ກະປຸກໄວ້ ເອົາໃນເອົາຫຍັງມັນອອກຮຽບຮ້ອຍ ໄປຫວ່ານໄວ້ມັນເກີດເນາະ ພີ່ນ້ອງເນາະ. ມັນບໍ່ພໍໄດ້ຂາຍດອກພີ່ນ້ອງເອີຍ ຈັບໄປຈັບມາ ຈັບມາຈັບໄປ ເອົາເຂົ້າຕູ້ເຢັນແຊ່ຕູ້ໄວ້ນະ ປຶດ ເນາະລູກ. ບໍ່ໄດ້ຫຍັງ ມັນຫວານເດ້ ມັນແຊບ. ເນື້ອມັນຄວາມມັນໜາ. ໄປ ເອົາມາປອກອີກໜ່ວຍນະ ໜ່ວຍໜຶ່ງໄດ້ນີ້ພີ່ນ້ອງ ໜ່ວຍນ້ອຍ ບໍ່ໄດ້ໃຫຍ່ປານໃດ. ບວກກັບກິນໄປພ້ອມ. ໜ່ວຍນ້ອຍອີກໜ່ວຍໜຶ່ງ. ເອີ ອີ່ແມ່ຊິມາ ເອົາໄວ້ໃຫ້ອີ່ແມ່ກ່ອນ ພໍກ່ອນພີ່ນ້ອງ ລ້າງໃສ່ກະປຸກໄວ້ ມາພີ້. ກິນແລ້ວເດ້ ເດ້ ກິນແລ້ວບໍ່ລ້າງ. ເບິ່ງໝາກໝີ່ນີ້ພີ່ນ້ອງເອີຍ ເອົາລົງມາແລ້ວກໍໜ້າຖິ້ມໃສ່ ມັນຖືກກຳແພງ ກໍເລີຍແຕກ. ອັນນີ້ນະ ຫາກບໍ່ທັນລະ ອັນນີ້ບໍ່ທັນສຸກຄັກໂຕນີ້ ຖ້າອີກມື້ສອງມື້ ເອົາໄວ້ນີ້ ໃຫ້ອີ່ແມ່ນຳ ລາວມາແລ້ວກໍໃຫ້ລາວນຳ. ເບິ່ງ ນີ້ເຮົາກໍລ້າງໃສ່ກະປຸກແບບນີ້ ເອົາແຊ່ຕູ້ເຢັນ ແລ້ວກໍຫຍິບກິນ ຄົນລະຊິ້ນສອງຊິ້ນ ເບິດ ແລ້ວກໍແກະໃໝ່. ເນື້ອມັນຫະ ໂອ້ ພີ່ນ້ອງເອີຍ ຄວາມມັນໜາ ຄວາມມັນແໜ້ນ ຄວາມມັນຫວານ. ອັດໆ ແມງວັນຊິຕອມ. ພີ່ນ້ອງ ໜ່ວຍນີ້ໃຫ້ອັນແມ່ນ້ອຍເດີ ໜ່ວຍນີ້ໃຫ້ແມ່ນ້ອຍ. ອີ່ແມ່ມາພໍດີເລີຍ ໄດ້ຍິນສຽງລົດ ເອົາໝາກໝີ່ໃຫ້ລາວ. ເພິ່ນມາເອົາເງິນ ອັນນະ ນ້ອງມານາ ພີ່ນ້ອງເອີຍ. ໂອ້ຍ ຊິມີໃຫ້ບໍ່ນໍນີ້ນໍ. ໄປຕ້ອນຮັບແມ່ເຖົ້າບໍ່? ແມ່ເຖົ້າມີຫຍັງມາຕ້ອນນະ? ເບິ່ງກິນໝີ່ພີ່ນ້ອງເອີຍ. ເອີ ຈອດຫັ້ນແຫຼະ. ນີ້ໝາກໝີ່ ເອົາໝາກໝີ່ມາກິນນຳເດີ. ມາແລ້ວກະ ໂອ້ ສຸກຫຼາຍໜ່ວຍ ສຸກຫຼາຍໜ່ວຍແທ້. ນີ້ເອົາ ໃຫ້ໜ່ວຍນີ້ ໜ່ວຍງາມໆນີ້. ໜ່ວຍນີ້ມັນຕົກໃສ່ກຳແພງມັນແຕກ. ສຸກຫຼາຍໜ່ວຍຢູ່ເດ້ເນາະ ແຕ່ມັນຊິກິນ. ດຽວຂ້ອຍແກະໃສ່ຕູ້ໄວ້ກະໜ່ວຍໜຶ່ງ. ອັນນີ້ໃຫ້ແມ່ນ້ອຍໜ່ວຍໜຶ່ງ. ອັນນີ້ບໍ່ແຕກ. ໂອນນ້ອຍກໍບໍ່ຢູ່ ນ້ອງກໍຊິໃຫ້ໂອນນ້ອຍ. ຈົນແຫຍະ. ມັນຕົກໃສ່ກຳແພງອັນນີ້. ໄປບົ່ມຊະກ່ອນ ແຂງຍັງບໍ່ມ່ວນ. ຫຼືຢາກໄດ້ໂຕມັນແຕກຫາ ມັນໃຫຍ່. ໃນໂຕໃດກໍເອົາ. ເອົາໂຕໃດກໍເອົາ. ເລືອກເຂົ້າເປືອກ ບໍ່ເລືອກເຂົ້າສານ. ໝາກໂມຫຼືໝາກແຕງອັນນີ້ແມ່? ໝາກແຕງວ່າກິນນີ້. ຮະ? ຄືໜ່ວຍຄືໝາກໂມແທ້ວະ? ແຕງໝີ່. ກິນບໍ່ແມ່ ໝາກແຕງໝີ່? ຮະ? ກິນບໍ່ ໝາກແຕງໝີ່ ກິນບໍ່? ກິນບໍ່? ຫອມຕີແມ່. ເປັນຫຍັງ? ເປັນຕີ ມັນປີນໄປພຸ້ນລະ ໄປດຸຫຼາຍ ຫອມຕີ ຕີອອກ ຕີດອກບົວ ເອີ. ແມ່ນ້ອຍມານຳຂ້ອຍເດີພີ່ນ້ອງເດີ ເພິ່ນມານຳຂ້ອຍໄປຂຶ້ນເຮືອນໃໝ່ຂະເຈົ້າ. ເອີ ບໍ່ມີໝູ່ໄດ້ເຮີ້ຍ. ລາວມາເລົ່າມື້ເຊົ້ານີ້. ອ້າວ ຊຸມເຈົ້າຄືບໍ່ໄປອ້ອມເຮືອນນຳຂ້ອຍ ເພິ່ນວ່າ. ຂຽນຄິ້ວບໍ່? ຂຽນຄິ້ວໄດ໋ ບໍ່ມີຂຽນຄິ້ວໄດ໋. ລູກຊາຍຂ້ອຍເອົາໄປຖິ້ມເບິດພີ່ນ້ອງເອີຍ ມັນຫັກຖິ້ມເບິດ. ບໍ່ມີຊໍຂຽນຄິ້ວ. ມາເອົານຳແມ່ນ້ອຍອີກແລ້ວ. ຊໍຂຽນຄິ້ວຊື້ມາແລ້ວກະລູກຂ້ອຍເອົາໄປຫັກເບິດ ກໍເລີຍຂຽນອັນນີ້ຈັກໜ່ອຍ. ອັນນີ້ມັນຮອຍສັກເລີຍພີ່ນ້ອງ. ຢ້ານບໍ່ມີໝູ່ຊົນແກ້ວບໍ່? ເອີ ເຂົາວ່າ ໂອ້ຍ ຄັນບໍ່ ຈັກມາກ່ອນເນາະ ລາວບໍ່ມາເອີ້ນ ຂ້ອຍກໍບໍ່ໄດ້ໄປເດ້ພີ່ນ້ອງເອີຍ. ເຈົ້າຂອງເຮືອນເຂົາບໍ່ໄດ້ມາເອີ້ນ. ເອີ ແມ່ນ ເພິ່ນມາເອີ້ນອັນ ເອີ້ນແລ້ວຈຶ່ງໄປເນາະ. ອ້າວ ເຈົ້າຄືບໍ່ໄປ ເພິ່ນວ່າ. ໂອ້ຍ ບໍ່ໄດ້ໄປແລ້ວ ເຈົ້າບໍ່ໄດ້ມາເລົ່າເນາະ. ອ້າວ ເລົ່າຜົວເລີຍເດ້. ເຂົາຄິດວ່າເລົ່າຜົວແລ້ວແລ້ວນະ. ໃນກ້ອງຫັ້ນແນວໜຶ່ງເດ້. ລິບສະຕິກກໍບໍ່ໄດ້ຍັງ ລູກຂ້ອຍເອົາໄປຖິ້ມເບິດ ພີ່ນ້ອງເອີຍ. ຍາມຊິຫາແນວທາອອກນັ້ນອອກນີ້ ໄປຫັ້ນໄປນີ້ ບໍ່ໄດ້ຍັງ ເອົາຂຶ້ນໄວ້ເທິງຫຼັງຕູ້ກໍແກ່ຕັ່ງໄປ ໄປເອົາມາຫຼິ້ນ. ໃສ່ແນວນີ້ເດ້ພີ່ນ້ອງເອີຍ ມັນໃກ້ໆນີ້ເນາະ ບໍ່ໄດ້ພິຖີພິຖັນເລື່ອງການແຕ່ງໂຕປານໃດດອກພີ່ນ້ອງເອີຍ. ທຳມະດານະເຮົາເນາະ. ບໍ່ຕ້ອງເອົາຢົດຍ້ອຍດອກເນາະພີ່ນ້ອງເນາະ. ເອີ ລິບສະຕິກເຈົ້າສີສົ້ມບໍ່ ລິບເຈົ້າບໍ່? ຂ້ອຍທາຂອງເຈົ້າຫັ້ນ. ເອີ ມັນຄືມາອອກຄັກ. ລິບສະຕິກຂ້ອຍມັນອັນນີ້ ລູກຂ້ອຍເອົາໄປຖິ້ມເບິດລະ. ຄັນຂ້ອຍໄດ້ໃໝ່ນີ້ ຂ້ອຍຊິເຊື່ອງຄັກໆ ເບິ່ງບາດນີ້ພີ່ນ້ອງ. ໂອ້ ຊິເຊື່ອງຕະຫຼອດ. ເຊື່ອງບາງເທື່ອຈົນລືມ ລືມເຊື່ອງເຈົ້າຂອງ ເຊື່ອງລູກ. ລືມຈັກຢູ່ໃສ. ເມກມັນມັກຫຼິ້ນມານີ້ ມັນຫຼິ້ນ. ເຂົາກໍຕ້ອງເຊື່ອງເມກໃນຄົນນະ. ໄດ້ໃສ່ກະແຈໄວ້ພຸ້ນລະ ຂ້ອຍວ່າ ແນວປັດບໍ່ມີບໍ່ ແນວປັດຄິ້ວນະ? ບໍ່ລະ. ປັດຂົນມັນນະບໍ່ມີຕິ? ເອີ ໄຄໆແນ່ເນາະ ພີ່ນ້ອງເນາະ. ອັນນີ້ເວີຍ ແຈ້ງເວີຍ. ເອີ ໄຄແນ່ຢູ່ບໍ່ພີ່ນ້ອງ? ແຕ່ງໂຕທຳມະດາ ທຳມະດາ ໄປນັ່ງອອກກິນງົວເຜົາງົວປິ່ນນຳເຂົາເຈົ້ານີ້ນາ. ມື້ວານນີ້ກໍເມົາເດ້ພີ່ນ້ອງເອີຍ. ເມົາແລ້ວກໍຈັ່ງວ່າແຮງວິນຫົວຢູ່. ວານນີ້ກໍເມົາ ຄລິບຂ້ອຍກໍເລີຍໂຈະເລີຍ ບໍ່ໄດ້ເຮັດ. ມື້ນັ້ນກໍເມົາ ມື້ນີ້ອີກເດີ. ມື້ນີ້ອີກ ເມົາອີກ. ບໍ່ມີຕິແນວປັດຄິ້ວປັດເຄິ້ວ? ບໍ່ມີເລີຍ. ຂ້ອຍນະເອົາໃຫ້ນາງອົດລະໄດ໋ ອັນນີ້ນະ ຄຣີມອັນນີ້ນະ. ອັນໃດເຈົ້າສີດ ອັນຊຸນໆນະ ອັນນີ້ເຫັນບໍ່? ອັນນ້ອຍໆ ອັນນີ້ເຫັນບໍ່? ເອີ ອັນນ້ອຍໆ. ບໍ່ ແລ້ວຂ້ອຍສີດມາລະ ຂ້ອຍຢ້ານເຂົາເຈົ້າອັນນັ້ນ ທ້ວງຂ້ອຍບ້າ. ບໍ່ ມັນບໍ່ໄດ້ທ້ວງ ມັນຕິດດົນ ມັນບໍ່ຄ່ອຍອອກ. ອັນນີ້ໃດ ມັນໝົດແລ້ວ ມາຊິເອົາມາໃຫ້ສີດ. ຂ້ອຍຢ້ານມັນຊຸນແຮງນະພີ່ນ້ອງ ຊຸນແຮງ ເຂົາຍ່າງກາຍເຂົາເຈົ້ານະ ໂອ້ຍ ເຂົາຄົນຢາກຈາມຫັ້ນນະ. ຜົມຂ້ອຍກໍຈັກແນວໃດເນາະ. ພີ່ນ້ອງ ມາຮອດງານແລ້ວເດີພີ່ນ້ອງເດີ. ເພິ່ນກໍເສີບອົບພີ່ນ້ອງເອີຍ ອົບງົວ ນ້ຳເຂົ້າປຸ້ນຈ້າ. ມີເຝີນຳ ອັນນີ້ເຫຍື່ອ ນີ້ເຂົ້າປຸ້ນຈ້າ ອັນນີ້ເຂົ້າໜຽວ ກໍມີເບຍ ມີນ້ຳສົ້ມ ມີນ້ຳດື່ມ ມີນ້ຳກ້ອນ ມີແມ່ນ້ອຍ. ນີ້ນະພຽງເດີ ເພິ່ນຍັງຊິເສີບອັນນັ້ນ ອີ່ຫຍັງເກາະ ເຝີເນາະ ມີເສີບເຝີ ເສີບ ເພິ່ນເຮັດງານນ້ອຍໆເດີພຽງເດີ ບໍ່ໄດ້ມີຄົນຫຼາຍເດີ. ເອົາ ເຫຼັກນີ້ມັນກໍມີນີ້. ເອົາແລ້ວເນາະ ຂ້ອຍຫາບໍ່ເຫັນ. ກ້ອງຄືມືດໆເລີຍເດີພີ່ນ້ອງເດີ ຄົນກໍບໍ່ໄດ້ມືດປານໃດເລີຍ. ເດີ ເຮັດດ້ວຍນ້ຳສົ້ມກ່ອນ. ຊອຍເອົາຊີ້ນລະວ່າ. ເຮັດແລ້ວ ຕ້ອງໃສ່ກະປິເລີຍ. ມັນໜ້າຈະມັນກະເຊົາລະ ມາເບິ່ງກາຕູນນີ້. ເອີ ເອົາມາ ເອົາມາ ໂທລະສັບໃຫ້ມັນເບິ່ງໄປ ໃຫ້ເບິ່ງກາຕູນກ່ອນເນາະ. ອ້າວ ພີ່ນ້ອງເອີຍ ບໍ່ໄດ້ໄປກິນນຳເຂົາ ບໍ່ໄດ້ມ່ວນຊ້ຳ ຫາກະສຶກ ຄີບເຂົ້າປຸ້ນເຂົ້າປາກສອງຄຳ. ອີ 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 ລູກໄຫ້ລູກສໍຢູ່ພີ່ນ້ອງເອີຍ ກໍເລີຍມາຊະ. ສໍແທ້ສໍວ່າ ຄຽດ ໃຫ້ແມ່ນ້ອຍນັ່ງກັບເອື້ອຍໂລມ ເພິ່ນມີໝູ່ແລ້ວ. ມາເຮືອນຂ້ອຍບັດນີ້ ເບຍກໍບໍ່ທັນລະກິນຫຍັງຊ້ຳນະ ຫາກະຈິບເບຍກໍເດ ຫາກະຈິບບໍ່ທັນເບິດຈອກຊ້ຳ. ລູກສໍກໍເລີຍມາກ່ອນພີ່ນ້ອງເອີຍ ພາມາເຮືອນອາຍເຂົາເນາະພີ່ນ້ອງເນາະ. ລູກໄປໄຫ້ອໍອີອໍອີຢູ່ຫັ້ນ. ມາເຮືອນແລ້ວກໍງຽບນີ້ເດ້ ເລ່ນແນວນີ້. ເອົາ ຄລິບນີ້ກໍໄປກ່ອນທຸກຄົນ ຂອບຄຸນຫຼາຍໆ ເຂົ້າມາຮັບຊົມຈ້າ. ເຂົາເຈົ້າປິ່ນງົວໂຕບັກໃຫຍ່ໜຶ່ງ ບໍ່ໄດ້ກິນຊ້ຳ. ເນາະ ມາຊະ ມາເຮືອນຊະ.